ມາເບິ່ງບັນຫາໃຫຍ່ຂອງຄົນລາວທັງປະເທດເລີຍນະ ແລະກໍບໍ່ແມ່ນແຕ່ບັນຫາຂອງຄົນລາວພີ່ນ້ອງ, ຄົນໄທເພິ່ນກໍເຈີບັນຫານີ້ຄືກັນ ຄືນ້ຳມັນບໍ່ພໍແກ່ປະຊາຊົນໃຊ້ພີ່ນ້ອງເອີຍ. ເພາະວ່າຄົນລາວເຮົາ ຫຼືວ່າຄົນໄທເພິ່ນໃຊ້ນ້ຳມັນຂັບເຄື່ອນເປັນຫຼັກເນາະພີ່ນ້ອງເນາະ. ຄືປັດຈຸບັນນີ້ເນາະ ນ້ຳມູກນ້ຳມັນ ຄືວ່າຫາຍາກແຮງ. ເມື່ອວານນີ້ບ່າວກ້ອງເຂົ້າໄປໃນຕົວເມືອງເນາະ ສອງສາມປ້ຳຄືບໍ່ມີນ້ຳມັນເລີຍ. ຖືວ່ານ້ຳມັນຂຶ້ນກໍບໍ່ເປັນຫຍັງດອກ ເຂົ້າໃຈຢູ່ດອກ, ແຕ່ວ່ານ້ຳມັນບໍ່ມີໃຊ້ນີ້ພີ່ນ້ອງເອີຍ ປາດໂທ້ ອຸກອັ່ງຫຼາຍ. ຄືຊິອອກໄປໃຊ້ຊີວິດແຕ່ລະມື້ນີ້ນະ ເຮົາໄປຕັດຟືນຕັດໄມ້ຢູ່ໃນດົງໃນປ່າ ຫຼືວ່າຂັບເຄື່ອນລົດພາຫະນະຕ່າງໆນານາເນາະ ມັນບໍ່ມີໃຊ້ເລີຍພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ບັນຫານີ້ຄືບັນຫາໂລກແຕກເລີຍເນາະ. ຄືວ່າເຮົາຈັກຊິໄປຫາທາງອອກທາງໃດເນາະ. ໄດ້ຍິນແຕ່ເຂົາເຈົ້າພາກັນອອກມາເວົ້າວ່າ ໂອ້ ບໍ່ຂາດດອກນ້ຳມັນເນາະ. ຄືວ່ານ້ຳມັນນີ້ຊິສົ່ງມາຈາກປະເທດໄທ, ແຕ່ວ່າປະເທດໄທເພິ່ນກໍຂາດແຄນຄືກັນເນາະ, ເພິ່ນກໍສົ່ງມາໃຫ້ເຮົາກໍບໍ່ພຽງພໍເພິ່ນໃຊ້ຄືກັນເນາະ. ຄືວ່າເພິ່ນກໍມີເຈີບັນຫານີ້ຄືກັນເນາະ. ຄືມາປ້ຳນ້ອຍເນາະ, ປ້ຳນ້ອຍກໍບໍ່ມີ ຫາຍາກຄືກັນເນາະພີ່ນ້ອງເນາະ. ຫາໂລກແຕກພີ່ນ້ອງເອີຍເນາະ, ໄປໃສກໍບໍ່ມີນ້ຳມັນຂາຍເນາະ, ມີກໍພຸ້ນຈັກຢູ່ໃສແຫຼະເນາະ. ໄດ້ຍິນແຕ່ເຂົາເຈົ້າວ່າມີນ້ຳມັນບໍ່ຂາດບໍ່ແຄນ ບໍ່ຂາດບໍ່ແຄນພີ່ນ້ອງເພິ່ນວ່າເນາະ. ບາດເຮົາມາຫາເລາະຊື້ຕົວຈິງ ໄປປ້ຳໃດປ້ຳໃດກໍບໍ່ມີເນາະ. ອຸກອັ່ງເດ້ພີ່ນ້ອງເອີຍ, ເພາະວ່າເຮົາຕ້ອງພາກັນຂັບເຄື່ອນເນາະ ລົດຈັກ ລົດຍົນຕ່າງໆ ພາຫະນະນີ້ກໍຕ້ອງໃຊ້ນ້ຳມົງນ້ຳມັນເນາະ ຂັບເຄື່ອນ. ແຕ່ແບບຕົວຈິງມັນບໍ່ມີນ້ຳມັນຫັ້ນນະ. ອຸກອັ່ງໃນຈຸດໆນີ້ແຫຼະພີ່ນ້ອງເອີຍ. ບໍ່ແມ່ນແຕ່ວ່າປະເທດລາວເນາະ, ປະເທດໄທກໍພາກັນຕໍ່ຄິວໄປຊື້ນ້ຳມູກນ້ຳມັນເນາະ, ແຕ່ວ່າເພິ່ນອາດຊິບໍ່ຂາດແຄນເທົ່າບ້ານເຮົາເນາະ. ແຕ່ວ່າບ້ານເຮົານີ້ຕາມຊົນນະບົດຕ່າງໆນານາ ຄືຊາວບ້ານເຮົານີ້ພາກັນໃຊ້ນ້ຳມູກນ້ຳມັນເປັນຫຼັກນີ້ ອອກໄປຕັດໄມ້ ຕັດໄມ້ເຮັດໄຮ່ເຮັດສວນນີ້ນະພີ່ນ້ອງ. ມັນບໍ່ມີກັບຄວາມຕ້ອງການຂອງເຮົາຫັ້ນນະ. ອຸກອັ່ງໃນຈຸດໆນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ. ໂອ້ ຈັກຊິເຮັດຈັ່ງໃດ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ນີ້ແຫຼະ ຄືຕາມຮ້ານຄ້ານີ້ ບ່າວກ້ອງມາຫຼາຍຮ້ານແລ້ວມື້ນີ້ກໍໄດ້ເນາະ, ບໍ່ມີນ້ຳມູກນ້ຳມັນເນາະ. ມາຮ້ານນີ້ ມາຮ້ານນີ້ກໍຈັກຊິມີບໍ່ມີດຽວນີ້ນະ ນ້ຳມັນນະພີ່ນ້ອງເອີຍ. ເບິ່ງຊາເບິ່ງນີ້ບໍ່ມີແລ້ວນ້ຳມັນນີ້, ບໍ່ແລ້ວກໍບໍ່ມີການກັກຕຸນອີກເນາະພີ່ນ້ອງເນາະ, ເພາະວ່າມັນກັກຕຸນບໍ່ໄດ້ຢູ່ແລ້ວນ້ຳມັນນີ້. ໂອ້ຍ ມີໜ້ອຍໜຶ່ງ ໜ້ອຍໜຶ່ງນີ້ຂາຍເທົ່າໃດນີ້? 200,000 ບໍ່ນີ້? ປາດໂທ້ ເຮັດຈັ່ງໃດລະພີ່ນ້ອງເອີຍ, ນ້ຳມູກນ້ຳມັນຄືບໍ່ມີຊະນີ້. ຊິໄປຫາຊື້ໃສລະພີ່ນ້ອງ? ໄປເມື່ອວານນີ້ນະ ໄປເມື່ອວານນີ້ນະ ເຫັນບໍ່ພີ່ນ້ອງ? ນ້ຳມັນນີ້ ນ້ຳມັນນີ້ບໍ່ມີເດ້ນີ້. ບໍ່ມີເດ້ນີ້. ມີໜ້ອຍຕິແຕ່ງນີ້ ເຂົາຊິເຊົາຂາຍແຫຼະເນາະ. ແລ້ວແຕ່ຜູ້ໃດຊິໄປຫາຊອກເອົາແຫຼະບັດຕານີ້ເນາະ, ຊາວບ້ານຊາວເມືອງເຮົາ ຜູ້ໃດຊອກຫາໄດ້ກໍເອົາມາໃຊ້ມາອີ່ຫຍັງ ຫຼືວ່າເອົາມາຂາຍ ແລ້ວແຕ່ກຳລອກກຳໄລ ຄິດເອົາກັບຄ່າເດີນທາງນະພີ່ນ້ອງເອີຍ. ອັນນີ້ແຫຼະເນາະ ອີ່ຫຼ້ານະ ມັນບໍ່ມີໃສ່ລົດແລ້ວ ຈະເຮັດຈັ່ງໃດນີ້? ເຮົາຊິໄປຈັ່ງໃດນີ້ ຮະ? ບໍ່ມີນ້ຳມັນໃສ່ລົດແລ້ວເດ້ນີ້. ຍ່າງໄປ ຍ່າງໄປ ເຫັນບໍ່? ລູກສາວກໍບອກວ່າຍ່າງໄປ. ດຽວມາຖາມສ່ຽວນີ້ ເພິ່ນຢາກເວົ້າອີ່ຫຍັງສັກຢ່າງ ເພິ່ນວ່າ. ເວົ້າຈັ່ງໃດເກາະ? ເວົ້າຈັ່ງໃດເກາະ? ໂອ້ ແດດ. ເວົ້າຈັ່ງໃດເກາະ? ນ້ຳມັນຍັງຫຼາຍຢູ່ ນ້ຳມັນນະ ຈົ່ງໄວ້ໃຊ້ ເພາະວ່າຂາຍລິດ 40 ເຂົາວ່າແພງນະ ຢູ່ປ້ຳກໍລິດ 37 38 ແຫຼະ. ໃຫ້ມາຂາຍລິດ 35 ບໍ່ເປັນດອກ. ຂາຍລິດ 40 ເຂົາວ່າແພງອະ ເລີຍບໍ່ໄດ້ຂາຍ. ໂອ້ ມັນຍັງຫຼາຍຢູ່ພີ່ນ້ອງເອີຍ. ເຈົ້າກັກຕຸນບໍ່ດຽວນີ້? ຫຼືວ່າເຂົາບໍ່ດຽວນີ້? ຫຼືວ່າບໍ່ເອົາມາຂາຍ? ກັກຕຸນໄວ້ໃຊ້ເອງລະ ບໍ່ໄດ້ອັນນັ້ນ. ຊື້ມາພໍໄດ້ໃຊ້ເອງ. ແຕ່ວ່າ ປົກກະຕິກໍຊື້ມາຂາຍ ແຕ່ວ່າຂາຍລິດ 40 ແລ້ວເຂົາເຈົ້າວ່າແພງນະ. ວ່າແພງ ແລ້ວຢາກໃຫ້ເຂົາເຈົ້າໄປຫາຊອກເອົາເອງຊະເນາະ. ຫາຊອກເອງ ວ່າຢູ່ປ້ຳກໍລິດໜຶ່ງ 30 ເອີ ແມ່ນ ລິດໜຶ່ງ 30 ກວ່າ 37 ເທົ່າໃດ. ເກືອບຮອດ 40 ພັນແລ້ວຢູ່ປ້ຳ. 40 ແລ້ວ. ແຕ່ວ່າມັນຫາຍາກເດ້ ຢູ່ປ້ຳກໍຈຳກັດເດ້ນີ້ ໃນປ້ຳກໍໄດ້ ໄປທັນກໍທັນ ໄປບໍ່ທັນກໍເບິດເນາະ. ຄືມື້ວານນີ້ ສາມສີ່ປ້ຳບໍ່ມີເນາະ. ນີ້ຄືວ່າຖິ້ມແລ້ວກະຕຸກນີ້ບໍ່ຂາຍແລ້ວພີ່ນ້ອງ. ບໍ່ຂາຍແລ້ວ. ຄືວ່າຊາວບ້ານໄປຫາເອົາເອງໂລດຕອນນີ້. ຄັນວ່າແພງເນາະພີ່ນ້ອງເນາະ ກໍເຂົ້າໃຈໃນເລື່ອງລາວເລື່ອງນີ້ເນາະ. ແລ້ວພີ່ນ້ອງເອີຍ ເພິ່ນວ່ານ້ຳມັນມີຢູ່ເນາະ ຫາຊື້ມາໃຫ້ໄດ້ ຊອກມາໃຫ້ໄດ້ ແຕ່ວ່າ ອັນຊາວບ້ານເພິ່ນບໍ່ມີກຳລັງຊື້ເນາະ ຄືວ່າຄັນວ່າຂາຍແພງເກີນກໍບໍ່ໄຫວເພິ່ນວ່າເນາະ. ຄືອັນນີ້ຄວາມຄິດເຫັນຂອງພໍ່ຄ້າເພິ່ນວ່າ ພໍ່ຄ້າ ແລ້ວກໍໄດ້ຍິນກັບຊາວບ້ານ ຈັກຊິຕອບຊາວບ້ານຈັ່ງໃດເພິ່ນວ່າເນາະ. ນີ້ແຫຼະພີ່ນ້ອງເອີຍ ນ້ຳມັນເພິ່ນກໍເຊົາຂາຍແລ້ວເນາະ ບໍ່ໄດ້ກັກຕອກກັກຕຸນດອກ ແຕ່ວ່າເພິ່ນບໍ່ຊື້ມາຂາຍນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ຊື້ມາຂາຍເນາະ. ຈັກຊິເຮັດຈັ່ງໃດເນາະເພິ່ນວ່າເນາະ. ເອົ້າ ມີແຕ່ຂາຍຂອງຢູ່ຂອງກິນໄປພີ່ນ້ອງເອີຍ. ແຕ່ວ່າຜູ້ໃດຢາກໄດ້ນ້ຳມັນກໍໄປຫາຊອກເອົາ ຕັ້ງແຕ່ເຊົ້າແຕ່ຊຽວພຸ້ນແຫຼະພີ່ນ້ອງເອີຍ. ຕັ້ງແຕ່ເຊົ້າແຕ່ຊຽວ. ເອົ້າ ມີແຕ່ວ່າເອົາຂອງຢູ່ຂອງກິນນີ້ໄວ້ເປັນຫຼັກແຫຼະພີ່ນ້ອງເອີຍ ຂໍຢ່າໃຫ້ມັນຂຶ້ນເນາະ. ນ້ຳໝູກນ້ຳມັນພໍຊິແລ່ນຊອກຫາໄດ້ຢູ່ດອກເນາະ ແຕ່ວ່າຜູ້ໃດມີວິທີກໍໄປຫາເຜົາເອົາໃນເຂົາປ້ຳພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າໃນບ້ານເຮົານີ້ຄືວ່າໜ້ອຍລົງແລ້ວຊຸມື້ນີ້ເນາະ ຫາໃຜຫາມັນແລ້ວຊຸມື້ນີ້ເນາະ ຫາໜ້ອຍລົງ ປະຢັດໃຊ້ປະຢັດຈ່າຍເນາະ. ເອົ້າ ນີ້ແມ່ຄ້າເພິ່ນເອົາຊີ້ນມາຂາຍເນາະ ເອົາຊີ້ນມາຂາຍ. ໂອ້ຍ ອຸກອັ່ງນະ ຄົນກໍຊິຂີ່ລົດໜ້ອຍລົງແຫຼະ ທາງເລືອກກໍຄືລົດໄຟຟ້າແລ້ວບັດນີ້ເນາະ. ລົດໄຟຟ້າກັບລົດຖີບແລ້ວບັດນີ້ພີ່ນ້ອງເອີຍ ນ້ຳມັນມັນແພງແລ້ວເດ້ ເຮັດຈັ່ງໃດຊະ. ເອົາລົດໄຟຟ້າກັບລົດຖີບແລ້ວເປັນຫຼັກເນາະ ລົດໄຟຟ້າກໍຖີບໄດ້ ຄັນແບັດເບິດກໍໄດ້ເນາະ. ນີ້ຄືທາງເລືອກ ທາງເລືອກໃຫ້ແກ່ອັນປະຊາຊົນເຮົາເນາະ. ນີ້ລົດໄຟຟ້າພີ່ນ້ອງ ອັນນັ້ນກໍລົດໄຟຟ້າ ອັນນັ້ນເຫັນບໍ່ ເຫັນບໍ່ ລົດໄຟຟ້າ. ນີ້ແຫຼະພີ່ນ້ອງເອີຍ ເອົາພີ່ນ້ອງ ໂອເຄເນາະພີ່ນ້ອງເນາະ ມາເບິ່ງນຳກັນ ເຮົາກໍອຸກອັ່ງຄືກັນພີ່ນ້ອງເອີຍ ໄປຫາຊື້ນ້ຳມັນ ນ້ຳມັນບໍ່ມີ ແຕ່ວ່າມີກໍແພງ ບາງຄົນກໍວ່າເນາະ ແຕ່ວ່າສຳລັບຄົນທີ່ເພິ່ນຈຳເປັນໃຊ້ຈິງໆ ມັນກໍແພງ ແພງ ແພງ ແຕ່ກໍສູ້ໄດ້ເນາະພີ່ນ້ອງເນາະ. ອີຫຼ້າມາຊື້ຫຍັງ? ໄປ ໄປ ຊ່ວຍເລີຍ. ເອົ້າ ໂອເຄພີ່ນ້ອງເອີຍ ຄືວ່ານ້ຳມົກນ້ຳມັນກໍບໍ່ມີຂາຍແລ້ວໃນບ້ານເນາະ ເພິ່ນເຊົາຂາຍແລ້ວ ມີແຕ່ໄປຊອກຫາເອງເນາະ ໄປຊອກເອົາມາຂາຍເອງເດີພີ່ນ້ອງເດີ. ໂອເຄພີ່ນ້ອງເອີຍ ຝາກຕິດຕາມເບິ່ງສະຖານະການບ້ານເມືອງເຮົານຳພີ່ນ້ອງເອີຍ ທັງຝັ່ງໄທຝັ່ງລາວກໍຕາມເນາະພີ່ນ້ອງເນາະ. ເອົ້າ ໂອເຄພີ່ນ້ອງເອີຍ ບ່າວກ້ອງກໍຊິໄດ້ພຸ້ນແຫຼະ ອອກໄປໄຮ່ໄປສວນກໍຊິໃຊ້ພ້າໃຊ້ມີດເອົານີ້ແຫຼະ ໄປເບິ່ງຕິດຕາມນຳກັນເນາະ. ມາເບິ່ງບັນຫາໃຫຍ່ຂອງຄົນລາວທັງປະເທດເລີຍນະ ແລ້ວກໍບໍ່ແມ່ນແຕ່ບັນຫາຂອງຄົນລາວພີ່ນ້ອງ ຄົນໄທເພິ່ນກໍເຈີບັນຫານີ້ຄືກັນ ຄືນ້ຳມັນບໍ່ພໍແກ່ປະຊາຊົນໃຊ້ພີ່ນ້ອງເອີຍ. ເພາະວ່າຄົນລາວເຮົາ ຫຼືວ່າຄົນໄທເພິ່ນໃຊ້ນ້ຳມັນຂັບເຄື່ອນເປັນຫຼັກເນາະພີ່ນ້ອງເນາະ. ຄືປັດຈຸບັນນີ້ເນາະ ນ້ຳມູກນ້ຳມັນ ຄືວ່າຫາຍາກແຮງ. ມື້ວານນີ້ບ່າວກ້ອງເຂົ້າໄປໃນຕົວເມືອງເນາະ ສອງສາມປ້ຳຄືບໍ່ມີນ້ຳມັນເລີຍ. ຖືວ່ານ້ຳມັນຂຶ້ນກໍບໍ່ເປັນຫຍັງດອກ ເຂົ້າໃຈຢູ່ດອກ ແຕ່ວ່ານ້ຳມັນບໍ່ມີໃຊ້ນີ້ພີ່ນ້ອງເອີຍ ປາດໂທ້ ອຸກອັ່ງຫຼາຍ. ຄືຊິອອກໄປໃຊ້ຊີວິດແຕ່ລະມື້ນີ້ນະ ເຮົາໄປຕັດຟືນຕັດໄມ້ຢູ່ໃນດົງໃນປ່າ ຫຼືວ່າຂັບເຄື່ອນລົດພາຫະນະຕ່າງໆນານາເນາະ ມັນບໍ່ມີໃຊ້ເລີຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ບັນຫານີ້ຄືບັນຫາໂລກແຕກເລີຍເນາະ ຄືວ່າເຮົາຈັກຊິໄປຫາທາງອອກທາງໃດເນາະ. ໄດ້ຍິນແຕ່ເຂົາເຈົ້າພາກັນອອກມາເວົ້າວ່າ ໂອ້ ບໍ່ຂາດດອກນ້ຳມັນເນາະ ຄືວ່ານ້ຳມັນນີ້ຊິສົ່ງມາຈາກປະເທດໄທ ແຕ່ວ່າປະເທດໄທເພິ່ນກໍຂາດແຄນຄືກັນເນາະ ເພິ່ນກໍສົ່ງມາໃຫ້ເຮົາ ກໍບໍ່ພຽງພໍເພິ່ນໃຊ້ຄືກັນເນາະ ຄືວ່າເພິ່ນກໍມີເຈີບັນຫານີ້ຄືກັນເນາະ. ຄືມາປ້ຳນ້ອຍເນາະ ປ້ຳນ້ອຍກໍບໍ່ມີ ຫາຍາກຄືກັນເນາະພີ່ນ້ອງເນາະ. ຖືວ່າລາຄາແພງກໍບໍ່ເປັນຫຍັງ ແຕ່ວ່າຂໍແຕ່ມັນມີໄດ້ໃຊ້ ບາງທີມັນຈຳເປັນ ມັນຕ້ອງໄດ້ໃຊ້ເດ້ພີ່ນ້ອງ. ຄືວ່າເຮົາຊິໄປຫາເອົາແນວອື່ນມາທົດແທນເຄື່ອງຈັກເຄື່ອງຍົນທີ່ເຮົາໃຊ້ນ້ຳມູກນ້ຳມັນແບບນີ້ບໍ່ໄດ້ເນາະພີ່ນ້ອງເນາະ. ຊິໄປເອົາແຮງງົວແຮງຄວາຍຄືແຕ່ກີ້ກໍບໍ່ໄດ້ ເວົ້າຕາມຄວາມເປັນຈິງເນາະພີ່ນ້ອງເນາະ. ການທີ່ເຮົາ ອອກມາເວົ້າກໍໄດ້ເນາະ ມີຫຼາຍໆຄົນເນາະ ໄປຕໍ່ຄິວຖ້າຊື້ນ້ຳມູກນ້ຳມັນ ໂອ້ຍ ອຸກອັ່ງຫຼາຍເດ້ພີ່ນ້ອງເອີຍ. ໄປບາງເທື່ອໄປຕໍ່ຄິວ ບາງທີນ້ຳມັນບໍ່ມີ ຕໍ່ຄິວເປັນ 100 200 ເນາະ ຍາວຢຽດເລີຍຕາມຖະໜົນຫົນທາງ ແຕ່ນ້ຳມັນບໍ່ມີ ບັດຕານີ້ຊິເຮັດຈັ່ງໃດລະພີ່ນ້ອງ ຕໍ່ບັດຕານີ້ເນາະ ເຈີບັນຫານີ້ຊິແກ້ໄຂກັນຈັ່ງໃດລະພີ່ນ້ອງ ນ້ຳມູກນ້ຳມັນມັນຊິພໍໃຊ້ແກ່ປະຊາຊົນເຮົາບໍ່ເນາະ ບັນຫານີ້ຊິແກ້ໄປຕໍ່ແນວໃດ ຫຼືວ່າມັນຊິຂາດແຄນໄປເລີຍເນາະພີ່ນ້ອງເນາະ ຫຼືຊິເປັນລັກສະນະແນວໃດເນາະ ເລື່ອງນີ້ ໂອ້ຍ ອຸກອັ່ງຫຼາຍພີ່ນ້ອງເອີຍ ອຸກອັ່ງ ອຸກອັ່ງ ຈົນຊິບໍ່ມີລົດທ່ຽວເລີຍ ດຽວນີ້ນະ ຈົນຊິບໍ່ມີລົດທ່ຽວ ຜູ້ໃດກໍປະຢັດ ປະຢັດນ້ຳມູກນ້ຳມັນ ອົດເອົາ ເຮົາວ່າ ມັນອົດເອົາ ມັນອົດເອົາບໍ່ໄດ້ພີ່ນ້ອງ ຄັນບໍ່ໄດ້ໃຊ້ ເພາະວ່າມັນຊິໄປຕໍ່ແນວໃດຄັນບໍ່ໄດ້ໃຊ້ເນາະ ຫຼືວ່າຮ້ານຄ້າຮ້ານຂາຍກະ ເຂົາເຈົ້າກໍສູ້ບໍ່ໄຫວ ຈັກຊິໄປຫານ້ຳມູກນ້ຳມັນມາໃສ ບາງຄົນກໍວ່າ ຢູ່ໃນປ້ຳເຂົາກໍຍອມແຫຼະ ເຂົາບໍ່ມີໃຫ້ ຄັນວ່າມີກໍມີຊ່ວງເຊົ້າຊ່ວງໜຶ່ງ ແລ້ວກໍຂາຍປະມານຊົ່ວໂມງໜຶ່ງ ເບິດ ລາງເທື່ອບໍ່ພໍໃຊ້ ບໍ່ພໍໃຫ້ຄົນລາວເຮົາ ປະຊາຊົນຄົນລາວເຮົາ ໃຫ້ມັນທົ່ວມັນເຖິງຫັ້ນນະ ນີ້ແຫຼະ ເຈີບັນຫານີ້ເນາະ ຄືເຂົາເຈົ້ານີ້ກໍບໍ່ມີໃນຮ້ານຄ້າ ເອົາບ່າວກ້ອງໄປມາເບິດເລີຍ ເບິ່ງນ້ຳມັນນີ້ຊິເບິດແລ້ວນີ້ ແລ້ວພີ່ນ້ອງເອີຍ ເບິ່ງແຕ່ນ້ຳມັນນີ້ຊິຕົກຂີດແດງເລີຍ ບັນຫານີ້ ບັນຫານີ້ຄື ຈັກຊິໄປແກ້ໝ່ອງໃດເນາະ ຄັນວ່າຊິເຂົ້າໄປປ້ຳ ໂອ້ຍ ປ້ຳນີ້ຄັບ ໄກແຮງ ໄກອີ່ຫຼີອີ່ຫຼໍເນາະພີ່ນ້ອງເນາະ ປະມານເກືອບ 10 ກິໂລພຸ້ນແຫຼະ ເຂົ້າໄປໃນເມືອງ ເພື່ອຈະໄປເຕີມນ້ຳມັນນີ້ກໍໄດ້ ຖືວ່າຊິເຕີມມາເຕັມຖັງ ເຕັມຖັງກະເຕີມບໍ່ໄດ້ພີ່ນ້ອງ ເພິ່ນກໍມີຈຳກັດຂອງເພິ່ນຄືກັນເນາະ ມີຈຳກັດຄືກັນເນາະ ນີ້ແຫຼະ ນີ້ລະເບິ່ງພີ່ນ້ອງເອີຍ ລົດຫົນທາງທ່ຽວກໍບໍ່ມີ ລົດຊິທ່ຽວຫົນທາງກໍບໍ່ມີເນາະພີ່ນ້ອງເນາະ ຄືວ່າໜ້ອຍ ໜ້ອຍ ໜ້ອຍ ໜ້ອຍລົງນະ ປັດຈຸບັນນີ້ເນາະ ໜ້ອຍລົງ ເພາະວ່ານ້ຳມູກນ້ຳມັນກໍ ໂອ້ຍ ເພິ່ນກໍອຸກອັ່ງຄືກັນເນາະພີ່ນ້ອງເນາະ ແມ່ນໆ ອຸກອັ່ງຄືກັນພີ່ນ້ອງເອີຍ. ເບິ່ງຕິພວກ ໂອ້ຍ ອຸກອັ່ງ ອຸກອັ່ງ ພີ່ນ້ອງເອີຍ ດຽວຊິໄປເບິ່ງໃນຮ້ານຄ້າໃນໝູ່ບ້ານອີກໝູ່ບ້ານໜຶ່ງເນາະພີ່ນ້ອງເນາະ ວ່າເພິ່ນມີນ້ຳມູກນ້ຳມັນໃຫ້ໃຊ້ຈ່າຍທົ່ວເຖິງບໍ່ເນາະພີ່ນ້ອງເນາະ ເອົ້າ.